ໃນວັນທີ 12 ມັງກອນ 2026 ຜູ້ຕາງໜ້າຈາກລັດຖະບານເຢຍລະມັນ ແລະ ສະຫະພາບເອີຣົບ ໄດ້ຮ່ວມກັນມອບຮັບຊຸດອຸປະກອນໄອທີ ເພື່ອການຮຽນການສອນທີ່ທັນສະໄໝ ໃຫ້ແກ່ຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ. ມອບຮັບຊຸດອຸປະກອນໄອທີ ເພື່ອການຮຽນການສອນທີ່ທັນສະໄໝໃຫ້ແກ່ຄະນະວິທະຍາສາດປ່າໄມ້ ເປັນກຽດເຂົ້າຮ່ວມໃນພິທີໂດຍທ່ານ ມາກ ກາຣາເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ມີທ່ານ ສີທອງ ທອງມະນີວົງ ຫົວໜ້າຄະນະວິຊາຄະນະວິທະຍາສາດປ່າໄມ້ ພ້ອມດ້ວຍນັກສຶກສາເຂົ້າຮ່ວມ. ການຊ່ວຍເຫຼືອໃນຄັ້ງນີ້ແມ່ນຜ່ານໂຄງການການປົກປັກຮັກສາ ແລະ ການນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ ທີ່ໄດ້ມີການຈັດຕັ້ງປະຕິບັດໂດຍ GIZ ເພື່ອມີມູນຄ່າທັງໝົດ, ເຊິ່ງມີມູນຄ່າທັງໝົດແມ່ນ 1 ຕື້ 100 ລ້ານກວ່າກີບ. ນີ້ຖືວ່າເປັນບາດກ້າວທີ່ສຳຄັນໃນການປັບປຸງການສຶກສາທາງດ້ານວຽກງານປ່າໄມ້ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ດີຂຶ້ນ. ເພື່ອຊ່ວຍໃຫ້ຊ່ຽວຊານຮຸ່ນໃໝ່ມີອຸປະກອນໄອທີທີ່ຈຳເປັນໃນການຮຽນຮູ້, ການຄຸ້ມຄອງສິ່ງແວດລ້ອມ ແລະ ການພັດທະນາແບບຍືນຍົງທີ່ທັນສະໄໝ, ເພື່ອອຳນວຍຄວາມສະດວກໃຫ້ແກ່ການຮຽນຮູ້. ເຊິ່ງປັດຈຸບັນນີ້ຄະນະວິທະຍາສາດປ່າໄມ້ໄດ້ມີພື້ນຖານໂຄງລ່າງດິຈິຕອນທີ່ທັນສະໄໝ, ເຊິ່ງລວມມີຫ້ອງທົດລອງ GIS, ອຸປະກອນຄອມພິວເຕີສະເພາະດ້ານ ແລະ ເຄື່ອງມືທີ່ຈຳເປັນໃນຫ້ອງບັນຍາຍ ເຊັ່ນ ຈໍຊາຍ, ໂປຣເຈັກເຕີ ແລະ ຈໍພາບຕ່າງໆ. ອຸປະກອນເຫຼົ່ານີ້ຈະຊ່ວຍໃຫ້ນັກສຶກສາສາມາດຝຶກແອບກັບເຄື່ອງມືປະເພດດຽວກັນກັບນັກວິໄຈສາກົນ ແລະ ຕະຫຼາດໄມ້ລະດັບໂລກນຳໃຊ້, ເຊິ່ງຊ່ວຍໃຫ້ນັກສຶກສາ ແລະ ພະນັກງານສາມາດດຳເນີນການຄົ້ນຄວ້າລະດັບສູງ, ບໍລິຫານວຽກງານທີ່ຈຳເປັນຢ່າງມີປະສິດທິພາບ ແລະ ສ້າງສະພາບແວດລ້ອມການຮຽນຮູ້ທີ່ເນັ້ນການປະຕິບັດຕົວຈິງຫຼາຍຂຶ້ນ. ສຳລັບການມອບຮັບອຸປະກອນໄອທີທີ່ທັນສະໄໝໃນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນທີ່ມີຕໍ່ອະນາຄົດຂອງການສຶກສາທາງດ້ານປ່າໄມ້ໃນ ສປປ ລາວ, ໂດຍການນຳໃຊ້ເຄື່ອງມືດິຈິຕອນເຊັ່ນ GIS ແລະ ການສຳຫຼວດໄລຍະໄກ. ທັງຄະນະກຳລັງສ້າງຄວາມເຂັ້ມແຂງໃຫ້ແກ່ຊ່ຽວຊານຮຸ່ນໃໝ່ ເພື່ອເປັນຜູ້ນຳພາໃນການຄຸ້ມຄອງປ່າໄມ້ແບບຍືນຍົງ ແລະ ການສ້າງນະວັດຕະກຳດ້ານສິ່ງແວດລ້ອມ. ທ່ານ ສີທອງ ທອງມະນີວົງ ໄດ້ກ່າວວ່າ, ການຊ່ວຍເຫຼືອໃນຄັ້ງນີ້ໄດ້ເສີມສ້າງຂີດຄວາມສາມາດໃຫ້ແກ່ການຮຽນການສອນ ແລະ ການຄົ້ນຄວ້າວິທະຍາສາດ ໂດຍຜ່ານການຫັນປ່ຽນພື້ນຖານໂຄງລ່າງໄອທີຂອງຄະນະວິທະຍາສາດປ່າໄມ້ໃຫ້ມີຄວາມທັນສະໄໝ. ໂດຍການຮ່ວມມືໃນຄັ້ງນີ້ເປັນເປົ້າໝາຍທີ່ສຳຄັນໃນການສ້າງນັກສຶກສາ ທີ່ຈະຮຽນຈົບໃຫ້ມີຄຸນນະພາບ, ໂດຍສະເພາະກໍແມ່ນການສະໜັບສະໜູນເປົ້າໝາຍຂອງລັດຖະບານລາວ ໃນການສ້າງຂະແໜງການປ່າໄມ້ທີ່ຍືນຍົງ ແລະ ຖືກຕ້ອງຕາມລະບຽບກົດໝາຍ.